Say hi ສະບາຍດີ. ມື້ນີ້ເຮົາຊິມາເຮັດຕຳສົ້ມກິນເນາະ. ແມ່ເຖົ້າວ່າຄຶດຢາກ ກໍເລີຍວ່າຊິເຮັດຕຳສົ້ມໃຫ້ເພິ່ນກິນ ເພິ່ນຢາກກິນຕຳສົ້ມ ຕຳເຂົ້າປຸ້ນເນາະ. ອັນນີ້ເຮົາກໍມາສວນເຮົາເນາະ ເຮົາປູກໄວ້ຢູ່ສວນເຮົາ ຈະເປັນໝາກເຂືອເນາະ ເຮົາຊິມາໃສ່ຕຳເຂົ້າປຸ້ນເນາະ. ນີ້ຈະເປັນໝາກເຂືອເຮົາປູກເນາະ ກະດົກກະຫຍັງຢູ່ເດ້ ກະງາມຢູ່ ພໍໄດ້ກິນເນາະ. ແລ້ວກະຊິມີຍອດໝາກກະທິນເນາະ ໝາກກະທິນອ່ອນແບບຊີ້ນະ ພໍໄດ້ກິນ. ແລ້ວກະມີຜັກ ຜັກສະຫຼັດກອບ ເຮົາປູກເອງເນາະ ງາມແຊບ ຫວານກອບ ແຊບ ແຊບ ສະຫຼັດກອບເຮົານີ້ເນາະ ຄວາມງາມ. ຫຼັງຈາກນັ້ນມາແລ້ວກະເຮົາກະມາຊິກຽມລວກປາໝຶກເນາະ ປາໝຶກກັບແມງອັນນັ້ນນະ ເຂົາເອີ້ນວ່າອີ່ຫຍັງ ບໍ່ຮູ້ຊື່ ຫຼົງ ຫຼັງຈາກມາເຮົາກະມາຕຳໝາກເຜັດເນາະ ໝາກເຂືອເອິກເນາະ ເຮົາຕຳ ໃສ່ປາແດກ ໃສ່ເຄື່ອງປຸງລົງໄປ ໃສ່ໝາກຖົ່ວ ໃສ່ໝາກເຂືອເນາະ ແລ້ວກະຊອຍປາໝຶກເນາະ ກະໃສ່ລົງໄປເນາະ. ແລ້ວກະມາຍວກ ຍວກ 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 ຍວກເນາະ ຍວກ ຍວກ ຕຳ. ໜ້າຕາກະຊິປະມານນີ້ເນາະ ກະຊິເປັນຕາແຊບຕາຫຍັງຢູ່ເດີ. ມີບັກນາວລົງໃສ່ ເຂົ້າປຸ້ນລົງໃສ່ ເຂົ້າປຸ້ນເຮົາຈະໃສ່ແບບພໍດີ ພໍດີ ແບບພໍດີກິນຫັ້ນນະ ສອງຄົນກັບແມ່ເຖົ້າ ແລ້ວກະມີປ້າມາກິນນຳ. ຍວກ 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 ຍວກ. ເສັດບາດນີ້ແລ້ວ ເອົາມາໃສ່ຈານຈ້າ. ເປັນຕາແຊບບໍ່ພີ່ນ້ອງ ພຸ້ນນະ ຕຳເອງແຊບເອງນະຈ້າ. ຊື້ແຕ່ເຂົ້າປຸ້ນເນາະ ກັບປາໝຶກ ກະນັ້ນເຮົາມີເບິດຢູ່ສວນເຮົາເອງ ໝາກເຜັດ ໝາກເຂືອຕ່າງໆ ຜັກແກ້ມອີ່ສັງເນາະ ເຮົາມີຄົບຢູ່ສວນເຮົາ. ຕົກແຕ່ງກະຊິປະມານນີ້ ຜັກຍອດກະທິນ ເປັນຕາແຊບລະຫວາ ແຊບ ແຊບ ແຊບເດີ ແຊບເອງ ຕຳເອງ ແຊບເອງ. ກິນຢູ່ຮົ່ມກົກມ່ວງເນາະ ຢູ່ຂ້າງເຮືອນ ກະເຢັນຢູ່ຫຍັງຢູ່ເດ້ ກະເຢັນກະຫຍັງຢູ່. ລົງມືບາດນີ້ນະ ກິນໄດ້ບາດນີ້ນະ ຖືວ່າແລ້ວເນາະ ຮັບປະທານເລີຍບາດນີ້ນະ ກິນໄດ້. ຍາຍເຖົ້າເພິ່ນກະຕັກບາດ ຕັກບາດ ຕັກບາດໄດ້ບາດນີ້ນະ ຫຼານເພິ່ນພ້ອມ. ໝໍນ້ອຍໆກິນບໍ່ໄດ້ ໝໍນ້ອຍໆກິນເຜັດບໍ່ໄດ້ ໄດ້ແຕ່ແນມໝໍນ້ອຍໆຫັ້ນນະ ບໍ່ໄດ້ກິນນຳໝູ່. ຮຽບຮ້ອຍ ແຊບ.